ໃນໄລຍະ 9 ເດືອນຜ່ານມາ, ອົງຄະນະພັກເມືອງສີໂຄດຕະບອງໄດ້ເອົາໃຈໃສ່ນຳພາຊີ້ນຳຫຼາຍວຽກງານ, ໂດຍສະເພາະສະພາບພົ້ນເດັ່ນ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນພາຍໃນເມືອງ ມີທັງໝົດ 104 ເລື່ອງ, ສາມາດແກ້ໄຂໄດ້ 95 ເລື່ອງ. ກອງປະຊຸມຄົບຄະນະບໍລິຫານງານພັກເມືອງສີໂຄດຕະບອງຄັ້ງທີ 4 ສະໄໝທີ 8 ໄດ້ຈັດຂຶ້ນໃນວັນທີ 27 ຕຸລາ 2025 ຢູ່ທີ່ຫ້ອງວ່າການປົກຄອງເມືອງສີໂຄດຕະບອງ, ໂດຍການເຂົ້າຮ່ວມຂອງສະຫາຍນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ສະຫາຍ ທະວີໄຊ ເໝົາຊົມພູ ເລຂາພັກເມືອງສີໂຄດຕະບອງ, ມີຄະນະປະຈຳພັກ, ຄະນະພັກເມືອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການຜ່ານບົດສະຫຼຸບຕີລາຄາການນຳພາຊີ້ນຳວຽກງານຮອບດ້ານຂອງຄະນະບໍລິຫານງານພັກເມືອງໃນໄລຍະ 9 ເດືອນຜ່ານມາ, ເຊິ່ງອົງຄະນະພັກເມືອງສີໂຄດຕະບອງໄດ້ເອົາໃຈໃສ່ນຳພາ ເຜີຍແຜ່ຜັນຂະຫຍາຍຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງ ລົງສູ່ຮາກຖານພັກຈຳນວນ 119 ໜ່ວຍພັກ, ນຳພາເປີດກອງປະຊຸມປະກາດຮັບຮອງການສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງຈຳນວນຫ້າບ້ານ. ສະພາບພົ້ນເດັ່ນ ແລະ ປາກົດການຫຍໍ້ທໍ້ເກີດຂຶ້ນພາຍໃນເມືອງມີທັງໝົດ 104 ເລື່ອງ, ໃນນັ້ນລັກຊັບ 76 ເລື່ອງ, ປຸ້ນຊັບ 13 ເລື່ອງ, ຊິງຊັບ 10 ເລື່ອງ, ລັກພາຕົວສອງເລື່ອງ ແລະ ຄາດຕະກຳສາມເລື່ອງ. ສາມາດແກ້ໄຂໄດ້ 95 ເລື່ອງ ແລະ ເກັບກູ້ຄືນຂອງກາງໄດ້ມີລົດຈັກ 15 ຄັນ, ລົດຈັກໄຟຟ້າ 12 ຄັນ, ລົດໃຫຍ່ເກົ້າຄັນ, ລົດນຳເຂົ້າບໍ່ຖືກຕ້ອງສີ່ຄັນ, ລົດຂອງກາງຫ້າຄັນ, ໂທລະສັບມືຖື 11 ໜ່ວຍ, ເງິນກີບ 119 ລ້ານກວ່າກີບ, ເງິນຢວນ 40,000 ຢວນ, ເງິນບາດ 55,000 ບາດ ແລະ ເງິນໂດລາປອມ 13,900 ໂດລາ. ວຽກກໍ່ສ້າງຮາກຖານການເມືອງ, ລະບົບການເມືອງ ແລະ ການປົກຄອງຢູ່ຂັ້ນຮາກຖານ ໄດ້ຮັບການປັບປຸງຢ່າງຕັ້ງໜ້າ ແລະ ມີຄວາມໜັກແໜ້ນເຂັ້ມແຂງ, ສາມາດເປັນເຈົ້າການນຳພາປະຊາຊົນຊັ້ນຄົນຕ່າງໆ ຈັດຕັ້ງປະຕິບັດວຽກງານຮອບດ້ານໄດ້ເປັນຢ່າງດີ. ປັດຈຸບັນມີພະນັກງານລົງກໍ່ສ້າງຮາກຖານທັງໝົດ 145 ສະຫາຍ. ວຽກງານພັດທະນາຊົນນະບົດ ລຶບລ້າງຄວາມທຸກຍາກ ໄດ້ປັບປຸງກຸ່ມຜະລິດກະສິກຳອິນຊີໜຶ່ງກຸ່ມ ຄື ກຸ່ມໜອງດາ, ປັບປຸງກຸ່ມຜະລິດກະສິກຳທີ່ດີສອງກຸ່ມ ຄື ກຸ່ມບ້ານໃໝ່ ແລະ ດອນຊິງຊູ້, ລົງຕິດຕາມຄອບຄົວທີ່ຍັງບໍ່ທັນພົ້ນທຸກຈຳນວນ 27 ຄອບຄົວ. ວຽກງານການເງິນໄດ້ຮັບແຜນການເກັບລາຍຮັບເຂົ້າງົບປະມານປະຈຳປີ 2025 ທີ່ພະແນກການເງິນນະຄອນຫຼວງວຽງຈັນມອບໝາຍໃຫ້ຈັດຕັ້ງປະຕິບັດຈຳນວນ 97 ຕື້ກວ່າກີບ, ຈັດຕັ້ງປະຕິບັດການເກັບລາຍຮັບໃນ 9 ເດືອນຕົ້ນປີ 2025 ໄດ້ທັງໝົດ 83 ຕື້ກວ່າກີບ, ເທົ່າກັບ 85.60% ຂອງແຜນການປີ.